ຈາກມືໃໝ່ສູ່ນັກເທຣດທີ່ມີລະບົບ, ສິ່ງທີ່ເຈົ້າຕ້ອງຜ່ານກໍຄືຄວາມຜິດພາດ ແລະ ຄວາມລົ້ມເຫຼວໃນຈຸດເລີ່ມຕົ້ນເນາະ. ຄືອັນນີ້ເອົາຈິງໆເລີຍເນາະ, ກວ່າທີ່ວ່າຄົນຄົນໜຶ່ງຈະມີລະບົບໄດ້ ກໍຄືມັນຕ້ອງພັງມາກ່ອນເນາະ. ເພາະວ່າຫຼາຍໆຄົນທີ່ເຂົ້າມາເທຣດນີ້ ຫຼາຍໆຄົນເລີຍ ເອີ້ນວ່າຫຼາຍໆຄົນນີ້ ຕອນເຂົ້າມາແລກໆນີ້ຈະບໍ່ໄດ້ສ້າງລະບົບ, ຈະບໍ່ໄດ້ວາງແຜນ, ຈະບໍ່ໄດ້ອີ່ຫຍັງເລີຍ, ເຂົ້າມາຢາກຈະເທຣດເອົາກຳໄລຢ່າງດຽວເລີຍເນາະ, ຢາກຈະໄດ້ກຳໄລຫວັງລວຍຢ່າງດຽວ. ແຕ່ສຸດທ້າຍຫຼັງຈາກທີ່ເສຍ, ຫຼັງຈາກທີ່ເຈັບໂຕໄປໜັກ, ຫຼັງຈາກທີ່ເສຍເງິນໄປຫຼາຍແລ້ວ, ບາງຄົນກໍສາມາດທົບທວນຕົວເອງເນາະ, ທົບທວນຕົວເອງໄດ້, ຮູ້ຈຸດອ່ອນຂອງຕົວເອງ ແລ້ວກໍກັບມາແກ້ໄຂຕົວເອງ, ສ້າງລະບົບຂອງຕົວເອງເນາະ, ສ້າງລະບົບແລ້ວກໍເຮັດຕາມລະບົບຂອງຕົວເອງ, ວາງແຜນແລ້ວກໍເຮັດຕາມລະບົບຂອງຕົວເອງຢ່າງເຄັ່ງຄັດເນາະ, ຈົນກາຍເປັນນັກເທຣດທີ່ວ່າມີລະບົບ ແລະ ສາມາດສ້າງກຳໄລ ແລະ ຢູ່ລອດກັບຕະຫຼາດໄດ້ເນາະ. ກໍຄືນັກເທຣດຫຼາຍໆຄົນນັ້ນແຫຼະ ກວ່າທີ່ວ່າຈະໄປເປັນນັກເທຣດທີ່ວ່າມີລະບົບທີ່ດີໄດ້ນັ້ນ ກໍຄືສ່ວນຫຼາຍແມ່ນມັກຈະຜ່ານຄວາມຜິດພາດໄປກ່ອນເນາະ, ເພາະວ່າເຂົ້າມາຊ່ວງແລກໆນີ້ກໍຄືຫວັງຈະລວຍຢ່າງດຽວເນາະ, ຫວັງຈະລວຍຢ່າງດຽວ, ເອົາເງິນເຂົ້າໄປເທຣດຢ່າງດຽວ, ສຸດທ້າຍເສຍ, ເຈັບໂຕເນາະ, ເຈັບໂຕ ເສຍເງິນໄປຫຼາຍ ແລ້ວມາທົບທວນຕົວເອງ, ມາຮຽນຮູ້ຈາກຄວາມຜິດພາດຂອງຕົວເອງ ແລ້ວຈຶ່ງຄ່ອຍມີລະບົບເນາະ. ອັນນີ້ຄືສິ່ງທີ່ຕ້ອງເຈີຫຼາຍໆຄົນເລີຍແຫຼະເນາະ. ເພາະສະນັ້ນຂ້ອຍຈຶ່ງຢາກແນະນຳໃຫ້ແຕ່ລະຄົນມືໃໝ່ທີ່ວ່າຫາກໍເຂົ້າມານັ້ນ ໃຫ້ວາງແຜນຕັ້ງແຕ່ເລີ່ມຕົ້ນເນາະ, ວາງແຜນສ້າງລະບົບໃຫ້ກັບຕົວເອງດີໆ ແລ້ວກໍເຮັດຕາມມັນຢ່າງເຄັ່ງຄັດເນາະ. ຄັນວ່າເຮົາວາງແຜນມາດີ ແຕ່ສຸດທ້າຍເຮົາບໍ່ເຮັດຕາມມັນຢ່າງເຄັ່ງຄັດ, ສຸດທ້າຍມັນກໍພັງຄືເກົ່າເນາະ. ເພາະສະນັ້ນຕ້ອງເຮັດຕາມມັນຢ່າງເຄັ່ງຄັດເນາະ. ເປັນຫຍັງເນາະ ເທຣດເດີທີ່ວ່າເຄີຍລົ້ມເຫຼວ, ເທຣດເດີທີ່ວ່າເຄີຍຜິດພາດຈຶ່ງເຮັດຕາມໄດ້? ກໍເພາະວ່າເຂົາເຈົ້າບໍ່ຢາກເສຍຄືເກົ່າເນາະ, ເຂົາເຈົ້າບໍ່ຢາກເສຍເງິນຄືເກົ່າ, ເຂົາເຈົ້າເລີຍຝືນເຮັດມັນເນາະ, ເຂົາເຈົ້າຝືນເຮັດມັນຈົນເຂົາເຈົ້ານັ້ນຊິນ ແລະ ຈົນກາຍເປັນນິໄສເລີຍເນາະ. ສຳລັບໃນມື້ນີ້ກະຈະພາທຸກຄົນມາເທຣດສ້າງກຳໄລນຳກັນຈັກເລັກຈັກນ້ອຍເນາະ. ສຳລັບມື້ນີ້ກໍບໍ່ທັນໄດ້ເກັບກຳໄລເທື່ອ, ຈະມາເກັບກຳໄລແລ້ວກໍໃຫ້ແຕ່ລະຄົນເບິ່ງເປັນກໍລະນີສຶກສາພ້ອມເລີຍ ສຳລັບໃນມື້ນີ້ເນາະ, ເຊິ່ງຈະບໍ່ໄດ້ເກັບຫຼາຍເດີໃນຮອບນີ້ເນາະ, ກໍຄືໃນຮອບນີ້ຈະເອົາກຳໄລພຽງແຕ່ບໍ່ຫຼາຍເນາະ, ອອກໄປໜຶ່ງອໍເດີເນາະ, ກໍຄືອໍເດີລະ 25 ຫຼຽນທຸກຄົນ. ຖ້າຫາກວ່າວິນກໍຄືຊິຢຸດ, ຄັນວ່າເສຍກໍຈະບໍລິຫານເງິນໄປຕໍ່ເນາະ. ນີ້ຄືການເທຣດຂອງຂ້ອຍເນາະ, ມາຕິດຕາມເບິ່ງນຳກັນເນາະ. ປາດໂທ້ ລົງແດງມາຍາວແທ້ວ່າໃນແທ່ງນີ້ 8 ກິໂລແມັດເລີຍ, ເບິ່ງມັນລົງມາ. ປາດ ດຽວເຮົາຈະໄປໃນອໍເດີນີ້ເນາະ, ສຳລັບໃນອໍເດີນີ້ເນາະ ເດີນເງິນຢູ່ທີ່ 25 USDT. ຖ້າວ່າວິນກໍຄືຊິຢຸດເລີຍ, ຖ້າວ່າເສຍກໍຊິບໍລິຫານເງິນໄປຕໍ່ເນາະ. ຫຼັກໆການເທຣດທຸກຄົນກໍຄືໃຫ້ວາງແຜນໃຫ້ມັນດີໆເນາະ. ມາຕິດຕາມເບິ່ງນຳກັນ, ສຳລັບໃນອໍເດີນີ້ກະມີແຮງຊື້ທີ່ເຂົ້າມາຫຼາຍຢູ່ດາເນາະ, ແຕ່ວ່າກໍເກີດການປະຕິເສດລາຄາລົງມາແບບນີ້. ແຕ່ວ່າອໍເດີນີ້ແມ່ນຂ້ອຍຕາມຊື້ເນາະ. ເປັນຫຍັງຈຶ່ງໄດ້ຕາມຊື້? ກໍຄືສັງເກດເບິ່ງຈັງຫວະຂອງຕະຫຼາດເນາະ, ສັງເກດເບິ່ງສອງກ່ອນໜ້າຂອງມັນ ກໍຄືມັນໄດ້ຫຼິ້ນເປັນສອງຂຽວແລ້ວ ເຫັນບໍ່ເນາະ? ສອງຂຽວແລ້ວໜຶ່ງແດງ, ມັນມີໂອກາດທີ່ວ່າມັນຈະສາມາດຫຼິ້ນເປັນສອງຂຽວແລ້ວໜຶ່ງແດງໄດ້. ບວກກັບໃນແທ່ງນີ້ທຸກຄົນ ກໍຄືມັນມີແຮງຊື້ທີ່ພະຍາຍາມຈະຜັກດັນລາຄາຂຶ້ນໄປຢູ່ເນາະ, ສຳລັບໃນແທ່ງຂຽວໂຕນີ້ນະ ເຫັນບໍ່ເນາະ? ເອີ້ນວ່າມີແຮງຊື້ເຂົ້າມາຄ່ອນຂ້າງວ່າຫຼາຍເລີຍ, ກໍເລີຍວ່າເລືອກທີ່ຈະຕາມຊື້. ແຕ່ວ່າແນ່ນອນນັ້ນແຫຼະ ມັນມີຄວາມສ່ຽງເນາະ, ມັນບໍ່ມີຄຳວ່າ 100% ໃນການເທຣດເນາະ, ມັນບໍ່ມີຄຳວ່າ 100%. ເພາະສະນັ້ນ ເຮົາກໍຈະເນັ້ນການບໍລິຫານເງິນເປັນຫຼັກ. ມາຕິດຕາມເບິ່ງອໍເດີນີ້ເນາະ, 5 ວິສຸດທ້າຍ ສີ່ ສາມ ສອງ ໜຶ່ງ. ໂອເຄ ສວຍງາມ. ຂໍແຄັບໄວ້ກ່ອນ ຂໍແຄັບໄວ້ແປັບໜຶ່ງເນາະ. ໂອເຄ ສວຍງາມເລີຍທຸກຄົນ. ສຳລັບໃນອໍເດີນີ້ກໍຖືວ່າເຮົາກະສາມາດສ້າງກຳໄລໄດ້ລະທຸກຄົນ, ສຳລັບໃນຮອບນີ້ນະທຸກຄົນເນາະ. ອອກໄປໜຶ່ງອໍເດີ ກໍຄືເຮົາມີກຳໄລແລ້ວ ເຮົາຊິຢຸດ ຄືທີ່ເຮົາໄດ້ເວົ້າໄປເນາະ ວ່າຄັນວ່າເຮົາອອກໄປໜຶ່ງອໍເດີ ມັນວິນແລ້ວ ເຮົາຊິຢຸດເນາະ, ເຮົາກໍຕ້ອງຢຸດ. ເຮົາວາງແຜນມາແລ້ວ ເຮົາໄດ້ຕາມແຜນປຶບ ເຮົາກໍຕ້ອງຢຸດເນາະ. ສຳລັບຄລິບນີ້ກໍຫວັງວ່າຈະເປັນຂໍ້ຄິດ ແລ້ວກໍຄວາມຮູ້ດີໆໃຫ້ກັບຫຼາຍໆຄົນເດີເນາະ. ຢ່າລືມວ່າທຸກໆການລົງທຶນມີຄວາມສ່ຽງ, ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເນາະ. ຢ້ຳອີກເທື່ອໜຶ່ງ, ທຸກການລົງທຶນມີຄວາມສ່ຽງ, ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ດີໆເດີ. ບາຍບາຍ.